ວາງວັດຖຸ AB ຕັ້ງສາກກັບແກນຕົ້ນ ເຊິ່ງໄລຍະຫ່າງວັດຖຸຫາແຫວນນ້ອຍກວ່າໄລຍະສູງເນາະ. ເຊິ່ງແຫວນກົງລຸກໃສ່ລັດສະໝີແສງຂະໜານກັບແກນຕົ້ນ ມາຮອດນີ້ແລ້ວມັນຈະຫັກໄປຜ່ານຈຸດສູນ ເຊິ່ງຈະມີຊ່ວງແກ່ຍາວມາທາງນີ້. ແລ້ວເຮົາຈະໃສ່ຫຼັກເກນທີສາມ ຫຼັກເກນທີສາມກໍຄືຫັນຈຸດ C ມາໃສ່ແຫວນ ແລ້ວມັນຈະສະທ້ອນກັນຄືນ ແຕ່ວ່າສ່ວນແກ່ຍາວຂອງມັນຈະມາຕັດກັນກັບລັດສະໝີແສງໂຕທີໜຶ່ງເນາະ ຈະໄດ້ A ຂີດ B ຂີດ ເຊິ່ງເປັນຄູ່ລວມເນາະ. ຕໍ່ໄປກໍກໍລະນີທີສອງ ແຫວນກົງສ່ວງ ກໍໃຊ້ເງື່ອນໄຂອັນດຽວກັນເນາະ ກໍຄືມັນຈະໄລຍະວັດຖຸຈະນ້ອຍກວ່າໄລຍະຂອງຈຸດສູນ. ເຮົາຈະໃສ່ວັດຖຸຂະໜານກັບແກນຕົ້ນ ແລ້ວມັນຈະສະທ້ອນກັນໄປທາງນີ້ ແຕ່ວ່າມັນຈະຫັກໄປຜ່ານຈຸດສູນ F ເນາະ. ແລ້ວກໍລະນີທີສອງ ມັນຈະໃສ່ລັດສະໝີແສງໂດຍໄປຜ່ານຈຸດ C ຜ່ານຈຸດ C ໂດຍຕັດກັນຢູ່ຈຸດນີ້ ແລ້ວຈະໄດ້ຄູ່ລວມ A ຂີດ B ຂີດເນາະ. ສຳລັບຂໍ້ສອງນີ້ເນາະ ກໍໄດ້ສິ້ນສຸດພຽງເທົ່ານີ້ເນາະ. ຂໍຂອບໃຈ.